ຫີນຍັງອອກບໍ່ທັນໝົດ. ເຈົ້າເຮັດແນວໃດແມ່ມັນອອກ? ເອົາໄລ່ອອກ ແບບເອົາແພນີ້ ໂອ້ ຂວັດອອກ ເອົາແພຂວັດອອກ. ໂດຍ. ອ້າຍເຫັນເພິ່ນເຮັດນະ ເພິ່ນຖອກລົງນ້ຳແລ້ວເພິ່ນກໍເອົາແພຈຸ່ມໝຸນໆໆ ບໍ່ແມ່ນບໍ່? ແມ່ນ ເຮັດແບບນັ້ນກໍໄດ້ ແຕ່ວ່າບໍ່ຢາກໃຫ້ມັນປຽກ. ໂອ້ ບໍ່ຢາກໃຫ້ໄຂ່ມັນປຽກ. ໂດຍ. ແນວມັນປຽກມັນເປັນແນວໃດ? ມັນຊິຈາງ. ມັນຈາງ ບໍ່ແຊບ. ໂດຍ. ເບິ່ງຊີວິດແຕ່ລະມື້ເຈົ້າເຮັດຫຍັງນາງ? ໄປຫາຢູ່ຫາກິນບໍ່? ໄປຫາແນວຂາຍມາຂາຍ. ຫາແນວຂາຍ. ໂດຍ. ໄຂ່ມົດແດງກໍເອົາມາຂາຍບໍ່ນາງ? ໂດຍ. ໃສ່ອີນາງໄປເອົາໄຂ່ມົດແດງມາໃຫ້ນ້າບ່າວເບິ່ງແດ່ໄປ. ນີ້ພີ່ນ້ອງເອີຍ ໄຂ່ມົດແດງລາວ. ໄຂ່ມົດແດງນີ້ເຮັດເມນູຫຍັງກິນໄດ້ແດ່ນາງ? ກ້ອຍ. ກ້ອຍ. ໂດຍ. ເຈົ້າຄິດວ່າເມນູຫຍັງທີ່ວ່າເຮັດກິນແລ້ວແຊບສຸດ? ໄຂ່ມົດແດງ. ກ້ອຍ. ກ້ອຍຢ່າງດຽວເລີຍ. ໂດຍ. ກ້ອຍ ແກງໃສ່ ຕົ້ມໃສ່ປາ. ຕົ້ມໃສ່ປາກໍໄດ້. ໂດຍ. ອັນໄດ້ຊ່ຳຈານໜຶ່ງນີ້ເຈົ້າຂາຍເທົ່າໃດ? 40 ຊ່ຳນີ້. 40 ພັນ. ມັນໄດ້ສອງຈານເດ້ນີ້. ຊື້ຊ່ອຍເດີ. ໂດຍ. ດຽວອັນນ້າບ່າວຊິເອົາໄປໃຫ້ແມ່ລອງຊີມເບິ່ງ. ໂດຍ. ມັນເປັນແນວໃດ? ເບິ່ງ ນ້າບ່າວຊື້ຊ່ອຍກ່ອນ. ອ້າຍຊື້ 50 ພັນເດີ. ໂດຍ ຂອບໃຈເດີ. ໂດຍ ໂດຍ ອ້າຍຊື້ 50 ພັນ. ອີນາງຄິດຮອດແມ່ຢູ່ບໍ່? ຄິດຮອດ. ຄິດຮອດພໍ່ຢູ່ບໍ່? ຄິດຮອດ. ຝາກຄວາມຄິດຮອດຜ່ານໂທລະສັບອ້າຍເບິ່ງດູ ເວົ້າດູ ເວົ້າດັງໆ. ຄິດຮອດພໍ່ແມ່ເດີ. ໃຫ້ນ້ອງເວົ້າກ່ອນ. ຄິດຮອດພໍ່ແມ່ເດີ. ຢາກໃຫ້ກັບມາໄວໆຢູ່ບໍ່? ຢາກໃຫ້ກັບຫັ້ນນະ. ພໍ່ເຈົ້າ ເຮັດແນວໃດ ແບບນອນໄປແລ້ວກໍຄ້ອຍໄປບໍ່? ໂດຍ. ແຕ່ກີ້ເຄີຍຢູ່ນຳກັນ ແລ້ວມາບັດນີ້ບໍ່ໄດ້ຢູ່ນຳກັນ ແລ້ວຄິດຮອດ. ໂດຍ. ພໍ່ແມ່ໄປຈັກເດືອນລະ? ເດືອນປາຍ. ເດືອນປາຍ. ໂດຍ. ເຮັດຈັ່ງໃດຈຶ່ງໄປເຮັດວຽກຮອດພຸ້ນນາງ? ຢູ່ແຖວນີ້ບໍ່ມີວຽກບໍ່? ແມ່ນ ບໍ່ມີວຽກ ແລ້ວກະຢາກໄດ້ເງິນເຮັດເຮືອນ ບໍ່ມີເຮືອນຢູ່. ໂອ້ ໃນກັບຢູ່ນອກກໍບໍ່ຕ່າງຫຍັງກັນ ພີ່ນ້ອງເອີຍເນາະ. ຢູ່ໃນກະພຸ້ນແຫຼະ ທະລຸປູໂປ່ງຢູ່. ຜູ້ ມື້ອື່ນກໍໄປຮຽນຕິ? ໂດຍ. ຫາກັບ ຍັງໄຄຢູ່ ເພິ່ນບໍ່ຖິ້ມກັນຮ່ຳກັນຮຽນ ພີ່ນ້ອງເອີຍ. ແລ້ວເອື້ອຍຢູ່ເຮືອນຜູ້ດຽວບາດນີ້? ໂດຍ. ໂອ້ໂຫ ພີ່ນ້ອງເອີຍ ຝົນຕົກນີ້ກໍຮຽບຮ້ອຍແລ້ວນີ້. ມັນກໍມືດເຕີ ມັນກໍມືດແທ້ບາດນີ້. ຜົມກໍຍັງບໍ່ທັນໄດ້ຕັດ ເຮົາກໍໄດ້ ຄືກັນແຫຼະ ທາງອ້າຍກໍໄດ້ ເຮັດໄດ້ ລໍໃຫ້ມັນວິດໜ້າໜາວກ່ອນ ບໍ່ໄຫວເດ້. ໂດຍ ເຢັນ ຄັນວ່າຕັດມາກໍຄັນອາບນ້ຳເນາະ. ໃຫ້ມັນໜາວດີພີ່ນ້ອງ. ໂດຍ ເອົ້າ ກາບທັກທາຍສະບາຍດີ ແລະ ສະຫວັດດີພີ່ນ້ອງ ໂອ້ຍ ທັງທາງລາວ ທາງໄທ ແລະກໍຕ່າງປະເທດເດີພີ່ນ້ອງເດີເນາະ. ມື້ນີ້ກໍມາພົບມາພໍ້ກັບບ່າວນິວກັບປະທານປ້ອງເດີພີ່ນ້ອງເດີເນາະ ຢູ່ເຮືອນຢູ່ຊານນ້ອງສອງຄົນເນາະພີ່ນ້ອງເນາະ. ເຈົ້າ. ຊິເປັນຊື່ແນວໃດ ເປັນຈັ່ງໃດ ກໍຈັກໜ້ອຍຈະເຂົ້າໄປຖາມໃໝ່ພີ່ນ້ອງເອີຍ. ຕອນນີ້ບ່າວນິວກໍຍັງບໍ່ຈື່ວ່າຊື່ນ້ອງເພິ່ນແນວໃດເນາະພີ່ນ້ອງເນາະ. ເດີນທາງມາສາມຄົນພີ່ນ້ອງເອີຍ ບ່າວຍາວກຳລັງເຂົ້າໄປຖ່າຍຄລິບໂອ້ລົມ ຖາມຂ່າວຄາວນ້ອງເພິ່ນເນາະ. ໂດຍ. ທາງບ່າວນິວກັບບ່າວຕູນກໍຍັງລໍຖ້າຢູ່ໃນລົດໃນລາງພີ່ນ້ອງເອີຍ. ດຽວຈັກໜ້ອຍຈັ່ງຊິເຂົ້າໄປຢ້ຽມໄປຢາມນ້ອງເພິ່ນເນາະພີ່ນ້ອງເນາະ. ເປັນໃດອ້າຍ ອາບນ້ຳບໍ່ເຊົ້ານີ້? ນີ້ ແປະໂປ້ ເຊັນໃດ ເຊັນແປະໂປ້ ແຕ່ວ່າເມື່ອຄືນນີ້ອາບ ເມື່ອຄືນນີ້ ບໍ່? ແມ່ນ ອາບເມື່ອຄືນ. ມື້ເຊົ້ານີ້ບໍ່ໄດ້ອາບ ມື້ເຊົ້ານີ້ ເວົ້າຕາມຕົງຊະພີ່ນ້ອງ ຍອມຮັບເລີຍ ບໍ່ໄດ້ອາບ. ມັນໜາວແຮງ ກໍເລີຍລ້າງໜ້າແປງຟັນແລ້ວກໍຢາ. ໂດຍ. ມື້ແລງພຸ້ນແຫຼະຈັ່ງຊິອາບ. ໂດຍ. ເພາະວ່າມັນຊິວ່າຈັ່ງໃດ ອຸນຫະພູມມັນຕ່ຳແຮງມື້ເຊົ້ານີ້. ໂດຍ. ມັນໜາວ ກໍເລີຍວ່າ ໂອ້ ບໍ່ໄຫວແລ້ວ. ນີ້ແຫຼະນະພີ່ນ້ອງເນາະ ທີ່ວ່າບ່າວນິວຕາມມາຄລິບຕົວນີ້ ທາງບ່າວລີ ເນາະ ບ່າວລີກັບລຸງໜວດ ບໍ່ແມ່ນ ລຸງເຮີມ ລຸງເຮີມ ເຂົ້າມາຫານ້ອງເພິ່ນ. ທາງບ່າວນິວກະເສີບໆເບິ່ງເນາະ ເບິ່ງແລ້ວກະເປັນເຄສທີ່ວ່າໜ້າຊ່ວຍເຫຼືອ ນ້ອງເພິ່ນເວົ້າຈາດີ ມາລະຍາດດີເນາະພີ່ນ້ອງເນາະ ແລະກະຫຼັກໆເລີຍນ້ອງເພິ່ນຢູ່ສອງຄົນພີ່ນ້ອງ ພີ່ນ້ອງເອີຍ. ໂດຍ. ທັງພໍ່ທັງແມ່ເພິ່ນກໍໜ້າຈະໄປເຮັດວຽກເຮັດງານເນາະ ເນາະ. ຄິດວ່າຊັ້ນແຫຼະ ຄິດວ່າ ແຕ່ເຮົາກໍຍັງບໍ່ຮູ້ນະ. ໂດຍ ຍັງຊິໄປຖາມເບິ່ງອີກເທື່ອໜຶ່ງເນາະພີ່ນ້ອງເນາະ. ຂັ້ນຕອນແລກກໍເຂົ້າມາຖາມມາຢ້ຽມມາຢາມ ມາເປັນຫູເປັນຕາໃຫ້ພີ່ນ້ອງ FC ເຮົາເນາະ. ວ່າເພິ່ນເປັນຢູ່ຈັ່ງໃດ ການເປັນຢູ່ຂອງເພິ່ນເນາະ ພີ່ນ້ອງເນາະ. ເຫັນແລ້ວ ແລ້ວກໍອີ່ຕົນ ເພາະວ່ານ້ອງເພິ່ນກໍມາລະຍາດດີຫັ້ນນະ ພີ່ນ້ອງເອີຍ. ແມ່ນ ເປັນທີ່ວ່າ ຄຳເວົ້າຄຳຈາ ຫຼືວ່າ ໂອ້ຍ ຖືວ່າເປັນເດັກຂະຫຍັນຄົນໜຶ່ງນະ ເຊິ່ງ ແມ່ນ ວ່າຫາຄ້າຂາຍແນວຢາກແນວກິນ ໄປຫາມາແລ້ວກໍໄດ້ມາແລ້ວກໍຂາຍຫັ້ນນະ. ໂດຍ ມື້ເຊົ້ານີ້ກໍກ່ອນຊິມາຮອດນີ້ກໍໂທຫານ້ອງເພິ່ນ ນ້ອງເພິ່ນກໍຢູ່ປ່າພຸ້ນວ່າຊັ້ນ ຍັງແຍ່ໄຂ່ມົດແດງຢູ່ວ່າຊັ້ນເນາະ. ພໍດີມາຮອດກໍທາງບ່າວຍາວກໍພໍດີເຫັນນ້ອງເພິ່ນຍ່າງມາ ພີ່ນ້ອງເອີຍ. ຊ່ວງນີ້ແຫຼະໄຂ່ມົດແດງ. ໂດຍ ຄັກໃດ໋ ກ້ອຍໄຂ່ມົດແດງຊ່ວງນີ້. ໂດຍ ເອົາ ໂອເຄ ດຽວລໍເບິ່ງພີ່ນ້ອງເອີຍເນາະ ດຽວຈັ່ງຊິເຂົ້າໄປຢ້ຽມໄປຢາມນ້ອງເພິ່ນເນາະ ພີ່ນ້ອງເນາະ. ດຽວລົງໄປຖາມເບິ່ງວ່າເປັນແນວໃດເນາະ ທີ່ມາທີ່ໄປທັງນ້ອງເພິ່ນທັງສອງ. ໂດຍ ເອົາ ໂອເຄເນາະ ໂດຍ ໄປ ປາໂຕ ພີ່ນ້ອງເອີຍເນາະ ເຮືອນຊານນ້ອງເພິ່ນ ພີ່ນ້ອງເອີຍ. ປາໂຕ ອັນນີ້ກໍເປັນເຂດໃໝ່ເດີພີ່ນ້ອງເດີເນາະ ທາງນ້ອງໆເພິ່ນກໍໄດ້ ໂຕ ຫຼຸດໝົດແຫຼະພີ່ນ້ອງ ຝົນຕົກມານີ້ກໍປຽກໝົດແລ້ວນີ້. ລົມມາແຮງນີ້ກໍມັນຊິບໍ່ປືດໄປໝົດພຸ້ນບໍ່ເນາະ ພີ່ນ້ອງເນາະ. ໂຕ ພີ່ນ້ອງເອີຍ ສະບາຍດີເດີນາງ. ປາໂຕ ນີ້ບໍ່ ຕົວວ່າໄປແຍ່ໄຂ່ມົດແດງນະ? ໂດຍ. ແຕ່ວ່າຍັງບໍ່ຕື່ນເນາະນາງເນາະ? ໂດຍ. ນີ້ເດ້ພີ່ນ້ອງເອີຍ ແມ່ນຄືຍັງຫຼາຍແທ້ນາງ? ເຫັນຍັງອອກບໍ່ທັນໝົດ. ເຈົ້າເຮັດແນວໃດມັນແມ່ມັນອອກ? ເອົາໄລ່ອອກ ແບບເອົາແພນີ້ອັນ ໂອ້ ຄວັດອອກ ເອົາແພຄວັດອອກ. ໂດຍ. ອ້າຍເຫັນເພິ່ນເຮັດນະ ເພິ່ນຖອກລົງນ້ຳແລ້ວເພິ່ນກໍເອົາແພຈຸ່ມໝຸນໆໆ ບໍ່ແມ່ນບໍ່? ແມ່ນ ເຮັດແບບນັ້ນກໍໄດ້ ແຕ່ວ່າບໍ່ຢາກໃຫ້ມັນປຽກ. ໂອ້ ບໍ່ຢາກໃຫ້ໄຂ່ມັນປຽກ. ໂດຍ. ແນວມັນປຽກມັນເປັນແນວໃດ? ມັນຊິຈາງ. ມັນຈາງ ມັນບໍ່ແຊບ. ໂດຍ. ເບິ່ງ ຂໍອະນຸຍາດເດີ. ໂດຍ. ສະບາຍດີເດີອີນາງເດີ. ປ້າ ສົບຄືແຫຼຄືກຳເດ້ນາງ. ໜາວ. ໜາວ. ໂດຍ. ຄືບໍ່ທາລິບສະຕິກແດ່ ຜູ້ແສຜູ້ສາວນີ້. ພີ່ນ້ອງເອີຍ ປ້າ ໜາວ ໜາວເນາະ. ໂດຍ ໜາວ. ໜອງສະເຈົ້າບໍ່ນາງ ອັນນະ? ໜອງແມ່ໃຫຍ່. ໜອງແມ່ໃຫຍ່. ໂດຍ. ເປັດກໍມີບໍ່? ເປັດມີສີ່ໂຕ. ໂອ້ ນ້າບ່າວຂໍໄປປີ້ງກິນໄດ້ບໍ່? ໄດ້. ໂອ້ ຄືໃຈດີແທ້ ຫາແຕ່ເຫັນໜ້າເຫັນຕາກັນເທື່ອດຽວນີ້ກໍໄດ້. ໂດຍ. ໃຫ້ແທ້ບໍ່ນາງ? ແທ້. ນີ້ແຫຼະເນາະພີ່ນ້ອງເນາະ ຄືວ່າຄວາມອີ່ຫຍັງພີ່ນ້ອງເອີຍ ມີນ້ຳໃຈແບ່ງປັນເນາະພີ່ນ້ອງເນາະ. ນ້ອງເພິ່ນກໍຍັງບໍ່ໄດ້ເຄີຍຮັບຫຍັງຈາກບ່າວນິວຈັກຢ່າງເນາະ ແຕ່ວ່າທາງບ່າວນິວຂໍ ນ້ອງເພິ່ນກໍໃຫ້ພີ່ນ້ອງເອີຍ. ໄອ້ງົວໃຜນີ້ນາງ? ງົວແມ່ໃຫຍ່. ງົວແມ່ໃຫຍ່. ໂດຍ. ຄິດວ່າງົວເຈົ້າ ຊິຂໍຈັກໂຕ? ບໍ່ມີງົວ. ນ້າບ່າວໂທຫາກິນນີ້ ໄປແຍ່ໄຂ່ມົດແດງນີ້. ໂດຍ. ບໍ່ທັນໄດ້ຮັບ. ໄປຜູ້ດຽວບໍ່? ໂດຍ ໄປຜູ້ດຽວ. ນ້ອງສາວລະຢູ່ເຮືອນ. ໂດຍ. ເຮັດກິນ. ໂດຍ. ກິນແລ້ວບໍ່ເຂົ້ານະ? ຍັງ. ຍັງບໍ່ກິນເຂົ້າຢູ່. ໂດຍ. ຫິວບໍ່? ຍັງບໍ່ທັນຫິວ. ຍັງບໍ່ທັນຫິວ. ໂດຍ. ປະໄປຫາບ່ອນນັ່ງກັບນ້າບ່າວນີ້ປະ. ໂດຍ. ປະໄປຫານັ່ງບ່ອນຮົ່ມພຸ້ນປະ. ໄປນັ່ງປະ. ບໍ່ຍາວບໍ່ມາຝາກນີ້? ໂດຍ. ໂອ້ ໂດຍ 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 ໄປຫານັ່ງບ່ອນງາມໆ ພີ່ນ້ອງເອີຍ. ພີ້ກໍໄດ້ນາງ ບ່ອນເຈົ້າຄອກເປັດເຈົ້າບໍ່ນີ້? ໂດຍ. ງົວເຂົ້າມານີ້ ບໍ່ໄລ່ມັນອອກບໍ່ນາງ? ບໍ່. ໂດຍ ໂດຍ ໂດຍ. ໃສ່ນັ່ງລົງ ຕະກູ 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 ຮູ້ບໍ່ຕະກູແປວ່າຫຍັງ? ບໍ່ຮູ້. ບໍ່ຮູ້ຫວາ? ໂດຍ. ນັ່ງລົງຕະກູນະ. ໂດຍ. ພາສາລາວເທິງ. ໂອເຄ ນ້າບ່າວຕັ້ງກ້ອງກ່ອນແປັບໜຶ່ງ. ປຶບ ປຶບ ພີ່ນ້ອງເອີຍ ເຫັນຄັ້ງແລກກັບສາວຜູ້ງາມເດີພີ່ນ້ອງເດີເນາະ. ນັ່ງ ນັ່ງງາມໆ ນັ່ງ ນັ່ງງາມໆ. ເບິ່ງ ເກັບ ໃສ່ ມົດຫຼາຍເນາະ ມົດແດງເຈົ້າ. ໂດຍ. ແຍ່ໄຂ່ມົດແດງ ສາວແຍ່ໄຂ່ມົດແດງ ພີ່ນ້ອງເອີຍ. ເຮັດຈັ່ງໃດ ອັນ ທາງບ່າວລີຈັ່ງມາພໍ້ເຈົ້ານາງ? ນ້ອງໄປຂາຍເຄື່ອງ. ໄປຂາຍເຄື່ອງ. ໂດຍ. ໂອ້ ໂດຍ ໂດຍ ໂດຍ. ໂຕ ພີ່ນ້ອງເອີຍ ບ່າວນັ່ງນຳເດີ. ໂດຍ. ໂຕ ສຽງກະລິ່ງງົວ ພີ່ນ້ອງເອີຍ. ຢ່າມາໃກ້ເດີເຮີ້ຍ. ເພິ່ນເຂົ້າມາກິນຫຍ້າໃນເຮືອນເຈົ້າບໍ່ນາງ? ໂດຍ. ສຳພໍ້ເຮືອນເຈົ້າຈັ່ງແປ້ນເນາະ. ໂດຍ. ໃຊ້ອັນອີນາງໄປນັ່ງເບື້ອງນັ້ນກໍໄດ້ໄປ. ໃຫ້ເອື້ອຍເຈົ້າມານັ່ງເບື້ອງອ້າຍ ດຽວຊິຖາມເອື້ອຍເຈົ້າກ່ອນ. ຫຍັບມາອີກ ຫຍັບມາອີກ. ອັນນີ້ເຮືອນເຈົ້າບໍ່ນາງ? ໂດຍ. ຜ້າຫຍ້ານີ້ຄືໄປແບບນັ້ນໝົດແລ້ວບັດນີ້? ລົມພັດໄປ. ລົມພັດໄປ. ໂດຍ. ທັງພໍ່ທັງແມ່ເຈົ້າຢູ່ໃສນາງ? ໄປປາກເຊ ໄປເກັບໝາກກະເພ ໄປຫາເງິນ. ເອົ້າ ບໍ່ໄດ້ຢູ່ນຳກັນບໍ່? ບໍ່. ໃນເຮືອນມີແຕ່ເຈົ້າກັບນ້ອງບໍ່? ໂດຍ. ໂອ້ ຢູ່ກັບນ້ອງສອງຄົນ. ອ້າຍກໍບໍ່ມີ? ບໍ່ມີ. ເອື້ອຍກໍບໍ່ມີ? ບໍ່ມີ ມີແຕ່ນ້າສາວ. ໂອ້ ບັດເຈົ້າຢູ່ໃນເຮືອນໃນຊານນີ້ ສອງອ້າຍນ້ອງເຈົ້າບໍ່ຢ້ານບໍ່? ບໍ່ຄິດຢ້ານບໍ່? ຄິດຢ້ານຢູ່. ຢ້ານຫຍັງເປັນຫຼັກ? ຢ້ານຄົນ. ຢ້ານຄົນ? ໂດຍ. ຜີບໍ່ຢ້ານ? ບໍ່. ຢ້ານຫຍັງຄົນ? ຢ້ານມາເຮັດຫຍັງ? ແບບຢ້ານຄົນຜີບ້າ. ຢ້ານຄົນຜີບ້າ. ໂດຍ. ມາເຮັດແນວບໍ່ດີແຫຼະເນາະ. ໂດຍ. ຖືວ່າເຈົ້າຢູ່ລ້ຽງນ້ອງ. ໂດຍ. ອ້າຍຂໍຖາມອາຍຸເຈົ້າຈັກປີ? 17 ປີ. ຫື ແມ່ນຊະບໍ່? ໂດຍ. ຄືມາຜູ້ນ້ອຍແທ້? ນ້ອຍໄດ້ແມ່. ນ້ອຍແນວແມ່. ໂດຍ. ແມ່ເຈົ້າກໍນ້ອຍບໍ່? ໂດຍ. ສ່ຳໃດແມ່ເຈົ້າ? ສ່ຳບໍ່ເຈົ້າ? ສ່ຳ ແຕ່ຕອນນີ້ລາວຕຸ້ຍແລ້ວ. ໂອ້ ອີນາງນີ້ຊື່ຫຍັງອີນາງນີ້? ຊື່ອ້ອ. ຊື່ອ້ອ. ໂດຍ. ນ້ອງອ້ອ. ເຈົ້າເດ? ຂວັນ. ນ້ອງຂວັນ. ໂດຍ. ພີ່ນ້ອງເອີຍ ສຳພໍແລ້ວເປັນຕາຮັກຕາແພງເນາະ. ຊື່ຂວັນ. ຊີວິດແຕ່ລະມື້ເຈົ້າເຮັດຫຍັງນາງ? ໄປຫາຢູ່ຫາກິນບໍ່? ໄປຫາແນວຂາຍມາຂາຍ. ຫາແນວຂາຍ. ໂດຍ. ໄຂ່ມົດແດງກໍເອົາມາຂາຍບໍ່ນາງ? ໂດຍ. ໃສ່ອີນາງໄປເອົາໄຂ່ມົດແດງມາໃຫ້ນ້າບ່າວເບິ່ງແດ່ໄປ. ໂດຍ. ໄຂ່ມົດແດງກໍເອົາມາຂາຍ. ໂດຍ. ຊິໄປຂາຍຢູ່ໃສບັດນີ້? ໄປຂາຍຢູ່ຮ້ານ. ຮ້ານທາງນອກນີ້ບໍ່? ບໍ່ ຮ້ານໃນບ້ານ. ໃນບ້ານ. ໂດຍ. ໂອ້ ໃນແຄມທາງ. ເຄີຍອອກໄປຂາຍຢູ່ບໍ່ນາງ ຢູ່ນອກແຄມທາງນີ້? ບໍ່ເຄີຍ. ບໍ່ເຄີຍຈັກເທື່ອ. ໂດຍ. ມື້ນະ ນ້າບ່າວເຫັນເຈົ້າຈັກຢູ່ໃສ ອ້າຍ ນ້າບ່າວຄິດບໍ່ອອກ ຄືວ່າເຄີຍເຫັນເຈົ້ານີ້ແຫຼະ ແຖວນີ້ແຫຼະ ເຈົ້າຍ່າງບໍ່ ແຖວນອກທາງນີ້ບໍ່? ນ້າບ່າວວ່າຊິຖ່າຍຄລິບ ຈອດລົດບາດດຽວ ແລ້ວວ່າບໍ່ເຫັນຊ້ຳບາດນີ້. ນີ້ພີ່ນ້ອງເອີຍ ໄຂ່ມົດແດງລາວ. ໄຂ່ມົດແດງນີ້ເຮັດເມນູຫຍັງກິນໄດ້ແດ່ນາງ? ກ້ອຍ. ກ້ອຍ. ໂດຍ. ເຈົ້າຄິດວ່າເມນູຫຍັງທີ່ວ່າເຮັດກິນແລ້ວແຊບສຸດ? ໄຂ່ມົດແດງ. ກ້ອຍ. ກ້ອຍຢ່າງດຽວເລີຍ. ໂດຍ. ກ້ອຍ ແກງໃສ່ ຕົ້ມໃສ່ປາ. ຕົ້ມໃສ່ປາກໍໄດ້. ໂດຍ. ອັນ ໄດ້ສ່ຳຈານໜຶ່ງນີ້ເຈົ້າຂາຍເທົ່າໃດ? 40 ສ່ຳນີ້. 40 ພັນ. ມັນໄດ້ສອງຈານເດ້ນີ້. ໂອ້ ໂດຍ. ໄປແຍ່ຈັກຊົ່ວໂມງອັນນີ້? ບໍ່ຮູ້ ແບບກະວ່າພໍໄດ້ອັນ 10-20 ພັນແລ້ວກໍມາ. ໂອ້ ແບບນີ້ນະ. ໂດຍ. ພໍ່ແມ່ກໍຝາກເງິນມາໃຫ້ຢູ່ບໍ່? ບໍ່ໄດ້ຝາກ. ບໍ່ໄດ້ຝາກເລີຍ. ໂດຍ. ໂທລະສັບໂທຫາກັນຢູ່ບໍ່? ໂທ. ຖາມຂ່າວຄາວເພິ່ນຢູ່. ໂດຍ. ມື້ນີ້ໂທຫາແລ້ວບໍ່ມື້ນີ້? ມື້ນີ້ຍັງບໍ່ໄດ້ໂທ. ໂທກະຊິເປັນຕອນແລງ ມື້ວານນີ້ກະໂທມາຕອນແລງ. ໂດຍ. ອີນາງມີເງິນຕິດໂຕເທົ່າໃດດຽວນີ້? ມີຢູ່ແສນໜຶ່ງ. ແສນດຽວໜຶ່ງ. ໂດຍ. ກະວ່າຊິຊື້ຫຍັງໃຫ້ນ້ອງກິນມື້ແລງ? ຊື້ໝີ່. ໝີ່. ໂດຍ. ມື້ວານນີ້ກິນຫຍັງມື້ແລງ? ຕອນແລງກິນໝີ່. ຕົ້ມໝີ່. ໂດຍ. ກິນແຕ່ໝີ່ບໍ່? ມາ ມາ ມາ. ມາກິນ ກິນນັ້ນຂອງກິນ. ໂອ້ ຂຶ້ນແລ້ວ. ກິນແຕ່ໝີ່ຈັກມື້ແລ້ວນາງ? ສອງສາມມື້ແລ້ວ. ກິນໝີ່ສອງສາມມື້ແລ້ວ. ໂດຍ. ເຈົ້າບໍ່ຫາຊື້ແນວອັນນັ້ນມາໃຫ້ນ້ອງກິນນຳແດ່? ກິນໝີ່ຫຼາຍເປັນໂລກໄຕໃດ໋. ໂດຍ. ຮູ້ຢູ່ບໍ່? ບໍ່ຮູ້. ກິນໝີ່ຫຼາຍມັນບໍ່ດີ ມັນເປັນໂລກໄຕ. ໂດຍ. ພະຍາຍາມເນາະ ເຮົາບໍ່ມີເງິນກະບໍ່ມີຂອງກິນກະຊື້ປາກະປ໋ອງກະໄດ້ ທີ່ວ່າມັນມີປະໂຫຍດແດ່ຫັ້ນນະ. ໂດຍ. ກິນແຕ່ໝີ່ຫຼາຍກະເປັນໂລກໄຕ ມັນແຄວຊຽມຫຼາຍ. ຖ້ານ້າບ່າວຊິຊື້ນີ້ຂາຍເທົ່າໃດ? 30 ກະຂາຍ. ຫຼຸດໃຫ້ 30. ໂດຍ. ພໍໄດ້ຊື້ເຂົ້າຊື້ນ້ຳໃຫ້ນ້ອງກິນບໍ່? ໂດຍ. ສົມມຸດນ້າບ່າວຂໍໄດ້ ໄດ້ບໍ່? ໄດ້. ໄດ້. ມົດຂຶ້ນໜ້າ. ຂໍກິນຫຼ້າກໍໄດ້. ໂດຍ. ພີ່ນ້ອງເອີຍ ສົມມຸດນ້າບ່າວໃຫ້ເຈົ້າເຮັດກິນມື້ແລງ ເຈົ້າຊິກິນບໍ່? ກິນ. ກິນ. ໂດຍ. ບໍ່ໃຫ້ຂາຍນີ້ໄດ໋. ໂດຍ. ແລະກິນອັນນີ້ແຫຼະ ຊິເອົາເງິນໃສຊື້ເຂົ້າບາດ? ບໍ່ມີ. ອັນນີ້ນ້າບ່າວຊິຊື້ຊ່ອຍເດີ. ໂດຍ. ດຽວອັນນ້າບ່າວຊິເອົາໄປໃຫ້ແມ່ລອງຊີມເບິ່ງ. ໂດຍ. ມັນເປັນແນວໃດ? ເບິ່ງ ນ້າບ່າວຊື້ຊ່ອຍກ່ອນ. ອ້າຍຊື້ 50 ພັນເດີ. ໂດຍ ຂອບໃຈເດີ. ໂດຍ ໂດຍ ອ້າຍຊື້ 50 ພັນອັນນີ້. ໂດຍ. ໃຫ້ເຈົ້າໄປຊື້ຂອງຢູ່ຂອງກິນນະ ແຊບໆເດີນາງເດີ. ໂດຍ. ແລ້ວກະເບິ່ງແຍງນ້ອງຫັ້ນແຫຼະເນາະ ພໍ່ແມ່ເຮົາບໍ່ຢູ່. ໂດຍ. ສູ້ໆເນາະ. ພີ່ນ້ອງເອີຍ ອາຍຸ 17 ປີ ພີ່ນ້ອງເອີຍ ແຕ່ວ່າຍັງເປັນຜູ້ນ້ອຍຢູ່ ນ້ອຍແຮງ ໂດຍ ນ້ອຍກວ່ານ້ອງນ້ອຍອີກ. ນ້ອງນ້ອຍຍັງວ່າ 15 ປີນີ້ໃຫຍ່ເດ້ ແຕ່ວ່ານ້ອງເພິ່ນນີ້ນ້ອຍ ພີ່ນ້ອງເອີຍ. ດຽວຈັກໜ້ອຍເຈົ້າພາອ້າຍຂຶ້ນໄປເບິ່ງເຮືອນໄດ້ບໍ່? ໂດຍ ໄດ້. ນ້າບ່າວຊື່ນິວເດີ. ໂດຍ. ຊື່ນິວ ບ່າວນິວ. ຈື່ຢູ່ບໍ່ ບ່າວມາກິນນີ້ຊື່ຫຍັງ? ບ່າວຍາວ. ໂອ້ ເຈົ້າເດ້ຈື່ບໍ່? ໂດຍ. ມີແຕ່ຍິ້ມນີ້. ອີນາງຄິດຮອດແມ່ຢູ່ບໍ່? ຄິດຮອດ. ຄິດຮອດພໍ່ຢູ່ບໍ່? ຄິດຮອດ. ຝາກຄວາມຄິດຮອດຜ່ານໂທລະສັບອ້າຍເບິ່ງດູ ເວົ້າດູ ເວົ້າດັງໆ. ຄິດຮອດພໍ່ແມ່ເດີ. ໃຫ້ນ້ອງເວົ້າກ່ອນ. ຄິດຮອດພໍ່ແມ່ເດີ. ຢາກໃຫ້ກັບມາໄວໆຢູ່ບໍ່? ຢາກໃຫ້ກັບຫັ້ນນະ. ມີບໍ່ບາງມື້ນອນຄິດຮອດແມ່ຈົນໄຫ້ນາງ? ຮະ? ມີ. ມີບໍ່ເຈົ້າ? ໂດຍ. ເຮັດແນວໃດ ແບບນອນໄປແລ້ວກໍຄ້ອຍໄປບໍ່? ໂດຍ. ແຕ່ກີ້ເຄີຍຢູ່ນຳກັນ ແລ້ວມາບັດນີ້ບໍ່ໄດ້ຢູ່ນຳກັນ ແລ້ວຄິດຮອດ. ໂດຍ. ພໍ່ແມ່ໄປຈັກເດືອນລະ? ເດືອນປາຍ. ເດືອນປາຍ. ໂດຍ. ເປັນຈັ່ງໃດຈັ່ງໄປເຮັດວຽກຮອດພຸ້ນນາງ? ຢູ່ແຖວນີ້ບໍ່ມີວຽກບໍ່? ແມ່ນ ບໍ່ມີວຽກ ແລ້ວກະຢາກໄດ້ເງິນເຮັດເຮືອນ ບໍ່ມີເຮືອນຢູ່. ໂອ້ ຄືວ່າເສົານີ້ກໍມີແລ້ວເນາະນາງເນາະ. ໂດຍ. ໄມ້ນີ້ກໍພໍໄດ້ແລ້ວເນາະ. ໂດຍ. ຍັງເຫຼືອແຕ່ ຖ້າວ່າຊິຊ່ອຍເນາະພີ່ນ້ອງເນາະ ກະທີ່ດິນນ້ອງເພິ່ນແທ້ໆບໍ່ນີ້? ໂດຍ. ທີ່ດິນກໍມີແລ້ວພີ່ນ້ອງເອີຍເນາະ ຄະແນນວ່າຊິຊ່ອຍກໍມີແຕ່ຄ່າສ້າງ ບ່າວນິວຄິດວ່າເນາະ. ເສົາເຈົ້ານີ້ຈັກເສົານາງ? 15. ໂອ້ 15 ເສົາບໍ່? ໂດຍ. ກໍບໍ່ໃຫຍ່ບໍ່ນ້ອຍເນາະພີ່ນ້ອງເນາະ ກໍພໍດີຢູ່ຄອບຄົວໜຶ່ງ. ກະເຄີຍຖາມແລ້ວບໍ່ ເພິ່ນຍໍເສົາໃຫ້ເທອັນກໍ່ຝາຊາວນີ້ເທົ່າໃດ ເຄີຍຖາມບໍ່? ບໍ່ເຄີຍ. ບໍ່ເຄີຍຈັກເທື່ອ. ບໍ່ເຄີຍຖາມ. ໂດຍ. ພໍ່ລາວແມ່ລາວກໍດີ້ນລົນພີ່ນ້ອງເອີຍເນາະ ຕາມບ່າວນິວຟັງເບິ່ງເນາະ ດີ້ນລົນເພື່ອຢາກໃຫ້ຄວາມຝັນເປັນຈິງ ຢາກໃຫ້ໄດ້ເຮືອນພັກອາໄສພີ່ນ້ອງເອີຍ. ກໍບໍ່ຕິແຫຼະເນາະ ໄປເຮັດວຽກຢູ່ພຸ້ນແຫຼະ ລາວໃຕ້ເຮົາພີ່ນ້ອງເອີຍ ປາກເຊ ໄປເກັບກາເຟວ່າຊັ້ນເນາະ. ເພິ່ນໃຫ້ໂລເທົ່າໃດນາງ? ໂລ 3000. ໂລ 3000 ກີບ. ໂດຍ. ເພິ່ນໄປແບບນີ້ທຸກປີບໍ່ນາງ ຫຼືວ່າແນວໃດ? ທຸກປີ. ທຸກປີເລີຍ. ໂດຍ. ຮອດລະດູນີ້ເຈົ້າຕ້ອງໄດ້ຢູ່ກັບນ້ອງສອງຄົນທຸກປີ. ໂດຍ. ໂອ້ ຫາລ້ຽງນ້ອງ. ໂດຍ. ເຈົ້າເຄີຍບໍ່ ແບບເວລາພໍ່ແມ່ໄປແລ້ວກໍປະໃຫ້ນ້ອງຫິວ ແລ້ວກໍໂຕເອງກໍຫິວນຳ? ບໍ່ເຄີຍ. ບໍ່ເຄີຍ. ໂດຍ. ຖ້າບໍ່ມີເຮົາກໍໄປຫາເນາະ. ໂດຍ. ມັນຢູ່ບ້ານນອກບໍ່ຍາກດອກ. ແພງຢູ່ບໍ່ນ້ອງ? ແພງ. ແພງສ່ຳໃດ? ແພງທີ່ສຸດເລີຍ. ແພງທີ່ສຸດເລີຍ. ໂດຍ. ສອງອ້າຍນ້ອງພີ່ນ້ອງເອີຍ ສອງເອື້ອຍນ້ອງເນາະ. ຖ້າບໍ່ແພງນ້ອງກໍຈັກຊິໄປແພງໃຜເນາະນາງເນາະ. ໂດຍ. ເຈົ້າເດ້ ຄິດຮອດບໍ່ພໍ່ແມ່? ຄິດຮອດຢູ່. ຄິດຮອດ. ເຄີຍໄຫ້ນຳຢູ່ບໍ່? ບໍ່ເຄີຍ. ບໍ່ເຄີຍ. ໂດຍ. ໃຫຍ່ແລ້ວ. ໂດຍ. ມີແຕ່ນ້ອງເນາະໄຫ້ເນາະ ໄຫ້ຕາມແມ່ເນາະ. ໂດຍ. ບໍ່ວ່າໃຜພີ່ນ້ອງເອີຍເນາະ ຄົນເຄີຍຢູ່ນຳກັນແລ້ວກໍບໍ່ຢູ່ເລີຍກະ ຍາມມື້ແລງມາ 5 6 ໂມງນີ້ມັນຄ້ອຍໂລດພີ່ນ້ອງເອີຍ. ບ່າວນິວກໍຄືກັນ ແຕ່ກີ້ໄປນອນກັບພໍ່ເຖົ້າແມ່ເຖົ້າເນາະ 5 6 ໂມງແລງມັນກໍງຽບເນາະ ມັນຢູ່ບ້ານນອກເດ້ ມັນກໍເລີຍວ່າເຮັດໃຫ້ມັນຄ້ອຍໄປຕາມໆນະພີ່ນ້ອງເອີຍ. ນ້ຳຕາໄຫຼອອກຍາວໂລດ ບ່າວນິວກໍໄດ້ ຄົນບໍ່ເຄີຍຂາດເຮືອນເນາະ ບໍ່ເຄີຍຂາດພໍ່ຂາດແມ່. ປະມານນັ້ນພີ່ນ້ອງເອີຍ. ຈັ່ງໃດກໍສູ້ໆນາງເອີຍເນາະ. ໂດຍ. ມື້ວານນີ້ມີໃຜເຂົ້າມາຈື່ຢູ່ບໍ່? ມີ. ມີບ່າວລີ ແລ້ວກະ ມີບ່າວລີ ແລ້ວກະລຸງເຮີມ. ໂອ້ ລຸງບໍ່ທັນສຸກເນາະ. ໂດຍ. ລຸງເຮີມ ຢູ່ໝາກຂາມນີ້ແຫຼະເນາະ. ໂດຍ. ຍັງເຮີມຢູ່ ບໍ່ທັນສຸກຊ່ວງນີ້ກໍໄດ້. ເປັນຄັ້ງແລກພີ່ນ້ອງເອີຍ ບ່າວນິວເຂົ້າມາຢ້ຽມມາຢາມນ້ອງເພິ່ນກໍໄດ້ເນາະ. ອັນດັບແລກທີ່ບ່າວນິວຊິຕັດສິນໃຈເຂົ້າມາເນາະພີ່ນ້ອງເນາະ ໄປເບິ່ງຄລິບບ່າວລີ ລຸງເຮີມ ໄປເບິ່ງກິລິຍາທ່າທາງນ້ອງເພິ່ນເນາະ ຄຳປາກຄຳເວົ້າ ມີມາລະຍາດກັບຜູ້ໃຫຍ່ແຮງພີ່ນ້ອງເອີຍເນາະ. ເປັນແບບວ່າຄົນດຸໝັ່ນ ແລ້ວກະມີມາລະຍາດນຳພີ່ນ້ອງເອີຍເນາະ. ແບບຮູ້ຈັກວ່າຜູ້ໃຫຍ່ມາກະນົບມືກາບໄຫວ້ເນາະ ເວົ້າມ່ວນພີ່ນ້ອງເອີຍ. ຂະໜາດວ່ານ້ອງເພິ່ນຍັງບໍ່ຮູ້ຈັກໄດ໋ວ່າບ່າວນິວໂທມາມື້ເຊົ້ານີ້ ຕິດແຕ່ບໍ່ຮັບສາຍ ນ້ອງເພິ່ນສະບາຍດີວ່າຊັ້ນ. ບ່າວນິວກໍເລີຍວ່າສະບາຍດີ ນ້ອງອັນຜູ້ທີ່ບ່າວລີເຂົ້າມາຫາບໍ່ວ່າຊັ້ນ. ອັນດັບແລກເລີຍພີ່ນ້ອງເອີຍ ໂທທາງເບີໄດ໋ ບໍ່ໄດ້ມີຮູບມີຫຍັງພີ່ນ້ອງເອີຍເນາະ. ນ້ອງເພິ່ນກໍມາລະຍາດດີ ສະບາຍດີໄວ້ກ່ອນ. ເກີບອີນາງຄືຂາດແທ້ນາງນີ້? ໝາກັດ. ໝາກັດ. ໂດຍ. ແຂ້ງນາຂີ້ອັນນີ້. ໂດຍ. ປົກກະຕິເລີຍເນາະ ຄົນເຮັດວຽກເນາະ. ໄມ້ຂູດມື້ເຊົ້ານີ້. ໄມ້ຂູດ. ຢຽບເຫຼັກຕະປູພ້ອມມື້ເຊົ້ານີ້. ເຈົ້າບໍ່? ໂດຍ. ບາດບໍ່? ບໍ່. ຫຶ? ບໍ່ໄດ້ບາດ. ເຈັບໜ້ອຍໜຶ່ງ. ເຈັບໜ້ອຍໜຶ່ງ. ໂດຍ. ບໍ່ໄດ້ເຂົ້າເລິກຕິນາງ? ບໍ່ ບໍ່ໄດ້ເຂົ້າເລິກ. ໄຄຢູ່ບໍ່ເຂົ້າເລິກ ຖ້າຈຳເຂົ້າເລິກນີ້ເປັນຫຍັງເພິ່ນເອີ້ນ ເຊຕານອດບໍ ຫຼືຫຍັງ? ຂີ້ສະໜິມເດ້. ເກີບອີນາງໄຄຢູ່ເນາະ ຍັງງາມຢູ່. ໂດຍ ຫາກໍຊື້ໃຫ້ໃໝ່. ມີຄູ່ດຽວນີ້ບໍ່ເຈົ້າກໍໄດ້? ບໍ່ ມີຢູ່ຄູ່ໜຶ່ງ. ໂອ້ ມີຢູ່ຄູ່ໜຶ່ງ. ໂດຍ. ໂດຍ. ອ້າຍຂໍຂຶ້ນໄປເບິ່ງເຮືອນເຈົ້າໄດ້ຢູ່ບໍ່? ໄດ້. ດຽວຈັກໜ້ອຍເນາະ. ໂດຍ. ຝົນຕົກນີ້ມັນບໍ່ໄດ້ຮົ່ວບໍ່ນາງ? ຮົ່ວທາງນີ້ ແຕ່ກໍຂຶ້ນໄປຢູ່ຫ້ອງຕົ້ນ ຫ້ອງໃນ. ໂດຍ. ອຸປະກອນເຈົ້າວ່າ ອັນພໍ່ແມ່ເຈົ້າຫາມາເຮັດເຮືອນນີ້ໄດ້ຫຍັງແດ່ແລ້ວນາງ? ໄດ້ໄມ້ແລ້ວກໍເສົາ. ໄດ້ແຕ່ໄມ້ກັບເສົາ. ເວົ້າດັງໆ ໄດ້ຍິນຢູ່ບໍ່? ເວົ້າດັງໆ ໜ້ອຍໜຶ່ງ. ໄດ້ໄມ້ ເສົາ. ໂດຍ. ແລ້ວກໍຫຍັງອີກບາດນີ້? ບໍ່ມີ. ໝົດເທົ່ານີ້? ໂດຍ. ອອດຫຼອດ. ໄຄແຕ່ນ້ຳໃຊ້ເນາະນາງເນາະ. ໂດຍ. ມີໄຟຟ້າເຂົ້າລຽບຮ້ອຍ? ບໍ່ມີ. ຮະ? ຕໍ່ນຳແມ່ໃຫຍ່ລົງມາ. ໂອ້ ຕໍ່ເສັ້ນນ້ອຍບໍ່? ໂດຍ. ອາໄສນຳເຮືອນເພິ່ນບໍ່ນາງບໍ່? ໂດຍ. ໂດຍ ໂດຍ ໂດຍ. ນີ້ເດ້ເນາະ ສາຍ. ໂດຍ. ແຕ່ໄດນ້ຳ ອັນນ້ຳເຈົ້ານີ້ເປັນໄດບໍ່? ໂດຍ ໄດ. ເຈົ້າບໍ່ໄດ້ປູກຜັກປູກຫຍ້າບໍ່ນາງ? ປູກ. ປູກຄືກັນ? ໂດຍ. ພີ່ນ້ອງເອີຍ ດຽວ ປະ ພານ້າບ່າວຂຶ້ນໄປເບິ່ງເຮືອນເບິ່ງຊານເຈົ້າແດ່ປະ. ໂດຍ. ອັນນີ້ນາງ ປະ ໂອ້ ສອງເອື້ອຍນ້ອງ ພີ່ນ້ອງເອີຍ. ອັນນີ້ບໍ່ນາງ ບ່ອນເຮັດກິນເຈົ້າ? ໂດຍ. ໂອ້ ນີ້ເດ້ພີ່ນ້ອງເອີຍ. ລ້ຽງໝາພ້ອມ. ໃສ່ຖົງໄວ້ກ່ອນ ຈັກໜ້ອຍໄກ່ຊິກິນ. ໃຊ້ ເຈົ້າເຮັດຫຍັງຫັ້ນນາງ? ໃສ່ຖົງ. ໂດຍ. ເອົາຈ້ະ. ສະບາຍດີເດີບ່າວຍາວເດີ. ຊື້ໄຂ່ມົດແດງນຳນ້ອງເພິ່ນກ່ອນ. ເພິ່ນ ຮະ? ວ່າຊິເມືອພັກແມ່ໄດ໋. ເຈົ້າກິນບໍ່? ກິນກໍກິນແຫຼະອ້າຍ. ເອົາຊະ. ນ້ອງເພິ່ນວ່າ 40 ພັນ ຫຼຸດ 30 ແຕ່ໃຫ້ນ້ອງເພິ່ນ 50 ໃຫ້ເພິ່ນໄປຊື້ຂອງຢູ່ຂອງກິນ. ໂດຍ ຂອບມຸກຂອບໃຈຫຼາຍໆເດີນາງເດີ. ໂດຍ ຂອບໃຈເດີ. ນ້ອງເພິ່ນນີ້ເປັນຄົນທີ່ວ່າມືເບົາແຮງພີ່ນ້ອງເອີຍເນາະ. ເຮັດຫຍັງກໍນົບກໍໄຫວ້ພີ່ນ້ອງເອີຍ. ໄປ ພານ້າບ່າວຂຶ້ນໄປເບິ່ງເຮືອນໄປ. ໄປເລີຍ ເອົາຂຶ້ນເລີຍເດີ. ມາລະຍາດດີພີ່ນ້ອງເອີຍ. ເອົາ ບ່າວຍາວຈະເຮັດແນວໃດກິນອະ? ໂດຍ ດຽວເຮົາຂຶ້ນເບິ່ງເຮືອນກ່ອນເດີ ຫົວຫາງ. ໂດຍ ໂຕ ໃສ່ອີນາງ. ໂດຍ. ອີຫຍັງໃສ່ຢູ່ນີ້ນະ? ນີ້ໆ ພານ້າບ່າວເບິ່ງນີ້ກ່ອນປະ. ຫ້ອງຄົວບໍ່ນີ້ນາງ? ໂດຍ. ໂອ້ ຝາສັງກະສີບໍ່ນີ້? ໂອ້ຍ ພີ່ນ້ອງເອີຍ ໂອ້ ຄັນວ່າມີຂີ້ລັກຂຶ້ນເຮືອນກໍຮູ້ເມື່ອຮູ້ໂຕແລ້ວນະພີ່ນ້ອງເອີຍ. ໂດຍ. ສຽງດັງກອບໂລດ. ປ້າ ຫຍົມໄດ້ປານອັນເທມໂພລີນ ໝາກເດັ່ນດຶງ. ເຮືອນເພິ່ນກໍໄດ້ພຸ້ນ ຮັກໄຄຢູ່ພີ່ນ້ອງເອີຍເນາະ. ແຕ່ວ່າເອົາອັນເຮັດເອງບໍ່ນີ້ນາງ ພື້ນມັນ? ໂດຍ ເຮັດເອງ. ໂອ້ ອັນນີ້ຫ້ອງຄົວຕິນາງ? ໂດຍ. ໂທ້ ພີ່ນ້ອງເອີຍ ໜໍ່ໄມ້ເຈົ້າໄປຫາບໍ່ນີ້ນາງ? ໂດຍ. ໂອ້ ສາລີສະລອຍ ສາລີນີ້ເກັບມາມ້ຽນເຮັດຫຍັງນາງ? ໂອ້ ເກັບໄວ້ປູກ. ເບິ່ງຫົວບ່າວນິວພີ່ນ້ອງເອີຍ ຖືວ່າຢາກໄດ້. ໂອ້ ຫ້ອງຄົວ. ໂດຍ. ປາແດກແປ້ງນົວຍັງຢູ່ບໍ່ນາງ? ຍັງຢູ່. ຍັງຢູ່. ແຕ່ແປ້ງນົວໃກ້ຊິໝົດແລ້ວ. ແປ້ງນົວຊິໝົດແລ້ວ. ໂດຍ. ຫາເງິນຊື້ເອງບໍ່ໝົດກໍໄດ້. ໂດຍ ຫາເງິນຊື້ເອງ. ໄດ້ພາບ່າວອອກໄປເບິ່ງຊານແດ່ ອີຫຍັງອັນນີ້ ບໍ່ລ້າງຖ້ວຍບໍ່ນີ້? ໂດຍ ຢ້ານຊານຫັກ. ໂອ້ ຢ່າລົງໄປໄດ້ ຫັກໄດ້. ໄດ້ຢູ່ບໍ່? ໂດຍ ໄດ້ຢູ່ໝ່ອງນີ້. ໂອ້ ພີ່ນ້ອງເອີຍ ສວນຜັກລາວ ງາມຊ້ຳ. ດຸໝັ່ນອີ່ຫຼີໄດ໋ນີ້ພີ່ນ້ອງເອີຍເນາະ ຢູ່ສອງຄົນ ແລ້ວກະເຮັດສວນຜັກໄດ້ງາມຂະໜາດນີ້ພີ່ນ້ອງເອີຍ. ກໍງາມ ງາມ ງາມພີ່ນ້ອງເອີຍ ຄືແບບສວນຜັກ. ເປົາ ກ້ວຍເຈົ້າບໍ່ນີ້ນາງ? ໂດຍ. ເປັນຕາສະອອນ. ເອົາ ພີ່ນ້ອງເອີຍ ໄປແລ້ວຈັ່ງລົງໄປເບິ່ງເນາະ ເລື່ອງສວນອັນຜັກນ້ອງເພິ່ນພີ່ນ້ອງເອີຍ. ໂຕ ເຮີ້ຍ ອີນາງເພິ່ນໄປໃສລະ? ໄປ ໄປ ພານ້າບ່າວເຂົ້າໄປເບິ່ງແດ່ ໄປ. ອັນນີ້ບ່ອນນອນໃຜນາງ? ບ່ອນນອນນ້ອງ. ບ່ອນນອນນ້ອງ. ໂດຍ. ເອື້ອຍເດຊະ? ເອື້ອຍນອນພີ້. ເອື້ອຍນອນນີ້. ໂດຍ. ເອົາ ເອື້ອຍຄືນອນນອກນາງ? ໂດຍ ນອນນອກ. ບໍ່? ໂດຍ. ບໍ່ໜາວບໍ່? ໜາວຢູ່. ເອົາ ໜາວຄືບໍ່ເຂົ້າມານອນໃນນຳນ້ອງຊະ? ບໍ່ ມັນບໍ່ມີສັນຍານ. ໂອ້ ນອນນັ້ນບໍ່ມີສັນຍານໂທລະສັບ. ໂດຍ ເຂົ້າໃຈຢູ່ດອກເນາະ ເລື່ອງວ່າມີສັນຍານບໍ່ມີສັນຍານນີ້ ບ່າວນິວກໍຄືກັນພີ່ນ້ອງເອີຍ ຄັນແມ່ນບໍ່ມີສັນຍານຢູ່ບໍ່ໄດ້ແນ່ນອນເນາະ. ໂດຍ. ກໍເລີຍວ່າອອກມານອນນອກ. ໂດຍ. ໜາວກໍຢ່າມັນ. ໂດຍ. ຫາກຢູ່ໃນກັບຢູ່ນອກກໍບໍ່ຕ່າງຫຍັງກັນພີ່ນ້ອງເອີຍເນາະ ຢູ່ໃນກໍພຸ້ນແຫຼະ ທະລຸປູໂປ່ງຢູ່. ໂອ້ ຜ້າກໍບໍ່ໄດ້ແໜ້ນບໍ່ໄດ້ໜາດອກພີ່ນ້ອງເອີຍ. ໂອ້ ບໍ່ຕ່າງກັນ. ໃຊ້ໃຫ້ເບິ່ງບ່ອນນອນຜູ້ສາວແດ່. ເອົາ ເຈົ້າຍັງຮຽນຢູ່ບໍ່ນາງ? ບໍ່ ບໍ່ໄດ້ຮຽນ. ເອົາ ຄືມີປຶ້ມມີບິກມີສໍ? ປຶ້ມນ້ອງ. ໂອ້ ເຈົ້າຍັງຮຽນບໍ່? ໂດຍ. ໂອ້ ມື້ອື່ນກໍໄປຮຽນຕິ? ໂດຍ. ຍັງໄຄຢູ່ ເພິ່ນບໍ່ຖິ້ມການຮ່ຳການຮຽນພີ່ນ້ອງເອີຍ. ແລ້ວເອື້ອຍຢູ່ເຮືອນຜູ້ດຽວບາດນີ້? ໂດຍ. ໂອ້ໂຫ ພີ່ນ້ອງເອີຍ ຝົນຕົກນີ້ກໍຮຽບຮ້ອຍແລ້ວນີ້. ໄຄຢູ່ ເຮືອນນ້ອງເພິ່ນມີຕູ້ເຢັນພີ່ນ້ອງເອີຍ. ມີຫຍັງຢູ່ບໍ່ຕູ້ເຢັນນີ້? ເປີດໄດ້ບໍ່? ເປີດ. ໄດ້. ເບິ່ງ ໂອ້ຍ ຫົວປີພີ່ນ້ອງເອີຍ. ໂອ້ ຂອງຢູ່ຂອງກິນນ້ອງເພິ່ນກໍໄດ້ ປົ່ນກະປອກກະປູ ຕຳບັກຫຸ່ງກະມ້ຽນ ມີມ້ຽນອີກພີ່ນ້ອງເອີຍ. ໂດຍ ຊີ້ນຍັງບໍ່ໄດ້ມີບໍ່ນາງ? ບໍ່ມີ. ໂອ້ຍ ຊີ້ນບໍ່ມີກິນຊ້ຳ. ໂດຍ. ໂອ້ຍ ພີ່ນ້ອງເອີຍ ໄປອອກມານອກພີ້ນາ. ໂດຍ ໄດ້ແລ້ວ ຂອບມົກຂອບຫໍ່ຫຼາຍໆ. ໂດຍ. ເຮີ້ຍ ອີ່ຫຍັງວະ ໃຜຈົ່ມຂວັນເດ້ບາດນີ້ ຕະກູ້ ຕະກູ້ ພີ່ນ້ອງເອີຍ ສອງພີ່ນ້ອງຢູ່ລຳພັງ ພີ່ນ້ອງເອີຍ. ນ້ອງສາຍຟ້າກັບນ້ອງບຸນທະວີກໍວ່າໜັກແລ້ວ ມາຢູ່ນ້ອງນີ້ອີກແຮງໜັກ ພີ່ນ້ອງເອີຍເນາະ ເພາະວ່າເປັນຜູ້ຍິງເດ້. ແຕ່ວ່າເຮືອນຊານກໍຊິສະອາດແດ່ ເປັນຜູ້ຍິງເດ້ ພີ່ນ້ອງເອີຍ. ຄືນ້ອງສາຍຟ້າກັບບຸນທະວີໂລດວ່າຜູ້ຊາຍ ມັນກໍເລີຍວ່າອີເລເກນັງແນວນັ້ນ. ຜູ້ຍິງຢູ່ນີ້ຊິຕ່າງ ພີ່ນ້ອງເອີຍເນາະ ຢູ່ເຮືອນນີ້ ເພາະວ່າຜູ້ຍິງນີ້ເພິ່ນຊິດຸເຮັດດຸຫຍັງໄປເກັບໄປ ແຕ່ບາງຄົນກໍເປັນແນວໃໝ່ຄືກັນ ບາງຄົນກໍໄດ້. ໂອເຄເດີອີນາງ ດຽວ ໂດຍ ນ້າບ່າວຊິເມືອກ່ອນບາດນີ້. ໂດຍ ດຽວອັນໃຫ້ທາງນ້າບ່າວປ້ອງເພິ່ນເຂົ້າມາຢ້ຽມ. ໂດຍ. ເຂົ້ານ້ຳພໍຢູ່ ອັນມີຢູ່ບໍ່ນາງ? ມີ. ຍັງເຫຼືອຈັກສອບນະ? ຍັງເຫຼືອ 10 ປາຍ. 10 ປາຍສອບ. ໂດຍ. ໂອ້ ຢູ່ລຸ່ມນີ້ບໍ່? ໂດຍ. ເຂົ້າເປືອກບໍ່ 10 ປາຍນະ? ໂດຍ. ໂອ້ ເຈົ້າກະວ່າກິນກຸ້ມປີຢູ່ບໍ່ນາງ? ບໍ່ຮອດ. ບໍ່ຮອດ. ບັດເວລາທີ່ວ່າມັນໝົດແລ້ວນີ້ ຊິໄປຊື້ເອົາບໍ່ບາດນີ້? ໂດຍ ໄປຊື້. ຫາເງິນແນວໃດຈັ່ງໄປຊື້ໄດ້? ໄປຊື້ ໄປຂໍ. ໄປຂໍ. ໄປຢືມແມ່ເຖົ້າກ່ອນ ແລະ ໂດຍ ດຳນາ ເຂົ້າເຮົາໄດ້ແລ້ວກໍໄປໃຊ້ເພິ່ນ. ໂດຍ. ໂອ້ ໂດຍ ໂດຍ ໂດຍ. ຈັ່ງໃດກໍສູ້ໆເດີ ນ້າບ່າວ ໂດຍ ເປັນກຳລັງໃຈໃຫ້ເດີ. ໂດຍ. ທາລິບສະຕິກແດ່ໜ້ອຍ ສົບແຕກຜູ້ບ່າວບໍ່ມັກໃດ໋. ໂອເຄເນາະນາງເນາະ. ໂດຍ. ດຽວ ໂອ້ ລຸ້ນບ່າວນິວຜູ້ໃດນີ້ພີ່ນ້ອງເອີຍເນາະ ນ້ອງເພິ່ນຫຼຸດບ່າວນິວປີໜຶ່ງ ອ້າຍ 18 ປີອ້າຍນະ. ໂດຍ. ມີຜູ້ບ່າວແລ້ວບໍ່? ມີແລ້ວ. ມີແລ້ວ? ໂດຍ. ໂອ້ຍ ອົກຫັກອີກແລ້ວພີ່ນ້ອງເອີຍ ບ່າວນິວບາດນີ້. ໄປ ເມືອກ່ອນບາດນີ້. ມີແລ້ວຜູ້ບ່າວກໍໄດ້. ໂດຍ. ໂອ້ຍເນາະ ຕັ້ງບໍ່ຕົວະບໍ່ອຳກັນຈັກດີ້ອັນນີ້. 17 ປີພີ່ນ້ອງເອີຍເນາະ ປົກກະຕິແຫຼະ ເພິ່ນນ້ອຍແຕ່ກໍໂຕຊື່ໆ ນ້າບ່າວຊິມາຈີບຢູ່. ໄດ້ ອົກຫັກແລ້ວບາດນີ້. ໂອເຄເນາະພີ່ນ້ອງເນາະ ດຽວພໍ້ກັນໃໝ່ໃນຄລິບໜ້າເດີເນາະ. ໂດຍ. ຊິໜີປ້າກ່ອນບາດນີ້ ເພາະວ່າຊິມາຈີບຢູ່ກໍອົກຫັກຊ້ຳ. ເອົາ ໂອເຄພີ່ນ້ອງເອີຍເນາະ ດຽວພໍ້ກັນໃໝ່ໃນຄລິບໜ້າເດີພີ່ນ້ອງເດີເນາະ. ຝາກພໍ່ແມ່ພີ່ນ້ອງ ໂດຍ ຝາກພໍ່ແມ່ພີ່ນ້ອງພິຈາລະນາເບິ່ງແດ່ ນ້ອງໆເພິ່ນສອງຄົນເນາະພີ່ນ້ອງເນາະ. ຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີເນາະ. ຢ່າເຈັບຢ່າຈົນ ລ່ຳໆລວຍໆ ພີ່ນ້ອງເອີຍ. ດຽວພໍ້ກັນໃໝ່ໃນຄລິບໜ້າ ຫຼືມື້ໜ້າເດີພີ່ນ້ອງເດີເນາະ. ສຳລັບນ້ອງເພິ່ນພີ່ນ້ອງເອີຍ ໂດຍໆ ສະບາຍດີ. ສະບາຍດີ. ໂດຍ ດຽວຍ່າງມາເອົາຂະໜົມນຳອ້າຍນີ້ມາ. ລືມລະ ລືມເອົາຂະໜົມໃຫ້. ຍ່າງມາເອົາຂະໜົມນຳອ້າຍແດ່. ບ່າວປ້ອງໄດ້ໄຂ່ມົດແດງເຮົາ. ໂດຍ ນ້ອງເພິ່ນວ່າຊິໃຫ້ລ້າ ເຮົາກໍເລີຍວ່າຊື້ເອົາຊະ. ຄັກແລ້ວຊັ້ນອັນນີ້ ບໍ່ມັດ ໂດຍ ບໍ່ມັດອັນນີ້ກໍໄດ້ເດີ. ເປັນໃດ ຕາຍບໍ່? ເພິ່ງອອກໜ້ອຍໜຶ່ງ. ນະ ໃຄຢູ່ດອກ ມັນບໍ່ຮ້ອນປານໃດ. ໂດຍ ເບິ່ງເອົາຂະໜົມໃຫ້ນ້ອງເພິ່ນກ່ອນ. ໂດຍ ໂດຍ. ວ່າຊິຈີບນ້ອງເພິ່ນກໍມີຜູ້ບ່າວຊ້ຳ. ບໍ່? ວາຍ ອົກຫັກຢູ່. ມີໄວແທ້. ນັ້ນແຫຼະ. ສະບາຍດີລະ. ໂອ້ ເພິ່ນນ້ອຍຢູ່ ແຕ່ອາຍຸສ່ຳເຮົາພຸ້ນ. ຮະ ເກືອບສ່ຳເຮົາ. ສູສີກັນ. ສູສີ. ໄຂ່ເປັດໄຂ່ໄກ່ຕົວນັ້ນ. ໄຂ່ເປັດໄຂ່ໄກ່. ອີນາງ ຂອບໃຈເດີ. ໂດຍ ຂະໜົມໂດນັດນ້ອຍ. ໄປ ສະບາຍດີອີກເທື່ອໜຶ່ງ. ໂດຍ ສະບາຍດີເດີ ປະທານປ້ອງເດີ. ໂດຍ.